ເອົາ ເຮົາມາເບິ່ງຕໍ່ຂໍ້ທີສາມເນາະ. ຂໍ້ທີສາມນີ້ເປັນສ່ວນຮ້ອຍໂດຍບໍລິມາດຕໍ່ມວນສານ. ສັນຍະລັກກໍຈະຂຽນໄດ້ແບບນີ້ ເປີເຊັນໂດຍຕົວ V ຕໍ່ M ຫຼືເປີເຊັນໂດຍບໍລິມາດຕໍ່ມວນສານ. ສູດຂີດລາຍກໍຈະເປັນເປີເຊັນໂດຍບໍລິມາດຕໍ່ມວນສານເທົ່າກັບບໍລິມາດທາດຖືກລະລາຍສ່ວນມວນສານຂອງທາດລະລາຍ ຄູນເທົ່າກັບ 100 ນະ. ຊຶ່ງຕົວ V ນີ້ອາຈານອະທິບາຍຢູ່ນີ້ແລ້ວນະ ເປັນບໍລິມາດຂອງທາດຖືກລະລາຍ. ຕົວ M ນີ້ຄືເປັນມວນສານຂອງທາດລະລາຍ. ທາດລະລາຍນີ້ຄືການນຳເອົາຕົວຖືກ ແລະ ຕົວຜ່າມາລວມເຂົ້າກັນຢູ່ໃນພາຊະນະອັນດຽວກັນ ແລ້ວກໍເລີຍເອີ້ນວ່າທາດລະລາຍ. ຕົວຢ່າງດັ່ງພາບນີ້ເນາະ ຍົກຕົວຢ່າງນ້ອງມີທາດຊະນິດໜຶ່ງນີ້ເນາະ ແລະ ອີກຊະນິດທີສອງ ແລ້ວເອົາມາລວມກັນໄດ້ຕົວນີ້. ຕົວນີ້ເປັນຕົວລວມກັນ. ຕົວນີ້ເອີ້ນວ່າທາດລະລາຍ ແລະ ຕົວນີ້ເອີ້ນວ່າທາດຖືກລະລາຍເນາະ. ເຊັ່ນເວລານີ້ເນາະ ຕົວທາດລະລາຍນີ້ເດ້ ມວນສານຂອງມັນ ເຮົາຈະຫາໄດ້ແນວໃດເນາະ? ຫາໄດ້ໂດຍການເອົາມວນສານຂອງທາດຖືກບວກໃຫ້ກັບມວນສານຂອງທາດຜ່າ ແລະ ມວນສານຂອງທາດຖືກລະລາຍນີ້ ໃນກໍລະນີທີ່ເຂົາໃຫ້ມາເປັນບໍລິມາດແບບນີ້ ເຮົາຈະເຮັດແນວໃດ? ເຮົາສາມາດປ່ຽນຈາກບໍລິມາດໄປເປັນມວນສານໂດຍການໃຊ້ສູດ D ເທົ່າກັບ M ສ່ວນ V ເນາະ. ແຕ່ເງື່ອນໄຂການປ່ຽນນີ້ ເຮົາຈະຕ້ອງໄດ້ຮູ້ຄວາມໜາແໜ້ນ ຄືຕົວ D ນີ້ກ່ອນວ່າມັນເທົ່າກັບເທົ່າໃດ. ອັນນີ້ຄືສູດຂີດລາຍເນາະ ສ່ວນຮ້ອຍໂດຍບໍລິມາດຕໍ່ມວນສານ. ຈຳພວກນີ້ມັນກໍບໍ່ໄດ້ຍາກ ແຕ່ຫຼັກສຳຄັນກໍຄືເຮົາຕ້ອງຈຳແນກໃຫ້ມັນໄດ້ວ່າຕົວໃດເປັນຕົວຖືກ ຕົວໃດເປັນຕົວຜ່າ ຕົວໃດເປັນທາດລະລາຍ. ສະນັ້ນເຮົາມາເບິ່ງເນາະ ຂໍ້ທີໜຶ່ງວ່າທາດລະລາຍອາຊິດຊູນຟູຣິກນີ້ ຢູ່ບ່ອນນີ້ເຂົາບອກວ່າທາດລະລາຍແລ້ວໄດ໋ ແມ່ນບໍ່? ສະນັ້ນຕົວນີ້ຕ້ອງເປັນທາດຖືກ ແລະ ທາດຜ່າລວມກັນຢູ່ແລ້ວເນາະ. ໄດ້ M ເທົ່າກັບ 50 ກຣາມ ມີອາຊິດຊູນຟູຣິກຢູ່ທີ່ 10 ມິນລີລິດ ນັ້ນກໍຄືຕົວບໍລິມາດຂອງທາດຖືກລະລາຍ. ຈົ່ງຊອກຫາສ່ວນຮ້ອຍໂດຍບໍລິມາດຕໍ່ມວນສານນີ້ ເຮົາຊອກຫາຕົວນີ້ວ່າເທົ່າກັບເທົ່າໃດ. ຖາມແບບນີ້ກໍງ່າຍເລີຍເນາະ ບໍ່ໄດ້ຍາກເນາະ. ເຮົາໄປຊອກດ້ານນີ້ເນາະ ຊອກຫາຕົວເປີເຊັນໂດຍບໍລິມາດຕໍ່ມວນສານເທົ່າກັບເທົ່າໃດ. ເຮົາກໍຈາກສູດໂລດແຫຼະນະ ຈາກສູດທີ່ເຮົາມີຄືເປີເຊັນໂດຍບໍລິມາດຕໍ່ມວນສານເທົ່າກັບບໍລິມາດຂອງທາດຖືກລະລາຍສ່ວນໃຫ້ກັບມວນສານ ຄູນໃຫ້ກັບ 100. ບາດນີ້ກໍແທນຄ່າໃສ່ ມັນກໍບໍ່ໄດ້ຍາກນະ. ອັນນີ້ກໍ 10 ຄູນໃຫ້ກັບ 100 100 ຄູນຂຶ້ນໄປເລີຍ ຫານໃຫ້ກັບມວນສານຄື 50. ເອົາ 100 ຄູນ 1000 ກໍໄດ້ເນາະ 100 ຄູນ 1000 ແລ້ວເປັນ ອໍ 10 ຄູນ 100 ນະ ເທົ່າກັບ 1000 ຫານໃຫ້ກັບ 50. ເອົາຕົວນີ້ຫານກັນອອກຢູ່ທີ່ ສູນຕັດກັນແລ້ວ ຫ້າສອງ 10 ອອກຢູ່ທີ່ 20 ເປີເຊັນເນາະ. ນັ້ນກໍຄືນ້ອງຈະໄດ້ຕົວເປີເຊັນໂດຍບໍລິມາດຕໍ່ມວນສານເທົ່າກັບ 20 ນີ້ນະ. ນີ້ຄືຄຳຕອບຂອງຂໍ້ນີ້ ມັນກໍບໍ່ໄດ້ຍາກເນາະ ແຕ່ສຳຄັນຄືຕ້ອງຈຳແນກຕົວເລກສອງຕົວນີ້ວ່າມັນເປັນທາດຖືກບໍ່ ທາດຜ່າບໍ່ ທາດລະລາຍບໍ່ ເທົ່ານັ້ນເນາະ. ແລ້ວໄປເບິ່ງຂໍ້ຕໍ່ໄປອີກນະ. ຂໍ້ຕໍ່ໄປນີ້ເຂົາບອກວ່າ ໃນການທົດລອງປະຕິກິລິຍາລະຫວ່າງອາຊິດກລໍເຮດຣິກກັບໂລຫະ ໂດຍເພິ່ນຕ້ອງການອາຊິດກລໍເຮດຣິກເຂັ້ມຂຸ້ນຢູ່ທີ່ 1.4 ເປີເຊັນ ໂດຍບໍລິມາດຕໍ່ມວນສານນະ. ນັ້ນກໍຄືເຂົາບອກໃຫ້ຮູ້ຕົວນີ້ນະ ເຂົາບອກໃຫ້ເຮົາຮູ້ວ່າ ເປີເຊັນໂດຍບໍລິມາດຕໍ່ມວນສານຂອງມັນເທົ່າກັບຢູ່ 1.4 ເປີເຊັນ ແລ້ວຈຳນວນທາດລະລາຍທີ່ເຂົາຕ້ອງການນັ້ນຄືຕ້ອງການຢູ່ທີ່ 250 ກຣາມເນາະ. ນັ້ນກໍຄືຕົວ M ລວມຫັ້ນແຫຼະເນາະ 250 ກຣາມ. ແລະ ຄຳຖາມມັນຢູ່ໃນຂໍ້ນີ້ຄື ຕ້ອງການໃຫ້ນ້ອງໄປຊອກຫາຕົວ V ບໍລິມາດຂອງທາດຖືກລະລາຍວ່າມີເທົ່າໃດ. ສະນັ້ນກໍໄປຊອກເນາະ ຊອກຫາຕົວ V ເທົ່າກັບເທົ່າໃດ. ນີ້ເປັນເຄມີເດ້ເນາະ ບໍ່ແມ່ນຟີຊິກ ບໍ່ແມ່ນຄວາມໄວເດ້ເນາະ. ຕົວ V ຈະເປັນບໍລິມາດເນາະ. ບັດນີ້ຈາກສູດເປີເຊັນໂດຍບໍລິມາດຕໍ່ມວນສານເທົ່າກັບ ບໍລິມາດຂອງທາດຖືກລະລາຍ ສ່ວນໃຫ້ກັບມວນສານຂອງທາດລະລາຍ ຄູນໃຫ້ກັບ 100. ແລ້ວຢູ່ຈຸດນີ້ເນາະ ນ້ອງຕ້ອງຖອນສູດໃຫ້ເປັນ, ຖ້າຖອນສູດບໍ່ເປັນ ຄາຢູ່ນີ້ເລີຍເນາະ. ເຮົາຕ້ອງການແມ່ນຕ້ອງການຕົວ V ນີ້, ນີ້ຄືຕົວຄຳຖາມທີ່ເຂົາຢາກໄດ້. ແຕ່ບັງເອີນມັນຈຳເປັນຕ້ອງໄດ້ຖອນ, ສະນັ້ນເຮົາຕ້ອງຖອນສູດໃຫ້ເປັນເນາະ. ແລະ ເວລາຖອນເອົາຕົວ V ນີ້ ນ້ອງຈື່ເລີຍວ່າຖອນເອົາຕົວຢູ່ເທິງຈະເທົ່າກັບຕົວຢູ່ທາງໜ້າຄູນໃຫ້ກັບຕົວຢູ່ລຸ່ມ. ຕົວຢູ່ທາງໜ້າຄືຫຍັງ? ເປີເຊັນ ຂຽນຂຶ້ນເທິງນະ, ເປີເຊັນດ້ວຍບໍລິມາດຕໍ່ມວນສານ ຄູນໃຫ້ກັບມວນສານ. ແລະ ສ່ວນຢູ່ເທິງນີ້ຍັງເຫຼືອຕົວນີ້ທີ່ເຮົາບໍ່ໄດ້ຖອນ, ເພາະວ່າປົກກະຕິ 100 ຕ້ອງຄູນຂຶ້ນເທົ່ານັ້ນ, ກໍຈະໄດ້ 100 ນີ້ກໍຈະຄູນຂຶ້ນໄປເທິງນີ້. ເວລາເຮົາຖອນ V ອອກແລ້ວກໍຈະເຫຼືອ 100 ເນາະ. ສະນັ້ນເວລານີ້ເຮົາກໍຈະໄດ້ຫານໃຫ້ກັບ 100. ເມື່ອເປັນແນວນີ້ເຮົາກໍແທນໃສ່, ນີ້ກໍຈະເປັນ 1.4 ຄູນໃຫ້ກັບມວນສານເປັນ 250 ຫານດ້ວຍ 100. ບາດນີ້ເຮົາເອົາຕົວຢູ່ເທິງຄູນກັນກ່ອນກໍໄດ້, ເອົາ 1.4 ຄູນ 250. ຖ້ານ້ອງຄູນອອກມາກໍຈະໄດ້ອອກມາຢູ່ທີ່ 350 ຫານໃຫ້ກັບ 100. ອັນນີ້ກໍຫານງ່າຍໄປເລີຍເນາະ, 350 ຫານໃຫ້ກັບ 100 ກໍຈະໄດ້ຕົວບໍລິມາດຂອງເຮົາອອກມາຢູ່ທີ່ 3.5 ມິນລີລິດ.